ວຽກບ້ານເຈົ້ານະເຮັດແລ້ວແລ້ວຫວາ? ແລ້ວແລ້ວເດ້ ເພິ່ນເດ້ ແລ້ວແລ້ວຫວາ? ເອົາມາເບິ່ງດູວ່າມັນຊິໃຈຕົງກັນບໍ່? ຄືເວົ້າຫວານແທ້ ຢາກກາຍຂອງເຂົາໄດ໋ນີ້ເນາະ. ເຮີ້ຍ ຊູຢ່າຫວານຫຼາຍ. ເອົ້າ ມາຮຽນແລ້ວມາຈີບກັນ. ເຊົາໆ ຊັ້ນນະ. ອັນວຽກບ້ານມີເຮັດແລ້ວຫວາ ເຈຄອບ? ແລ້ວອີ່ຫຍັງອີກ? ອ້າວ ບໍ່ວ່າຕິ ມຶງລືມວຽກບ້ານວິຊານີ້ເດ້. ໂຕໃດ? ເອົາມາໃຫ້ກູເບິ່ງໄດ້ໄໝ? ໂອ້ ໂຕນີ້ນີ້ຫວາ? ກູຢືມກາຍໃຫ້ເດີ. ຈັ່ງໃດເລະຄືນນີ້ ໂຕນອນເດິກຕາມເຄີຍແມ່ນບໍ່? ເອີ ກໍປົກກະຕິເຮົາແຫຼະສ່ຽວ. ສ່ຽວເອີຍ ເຮົາຖາມໂຕແທ້ໆເລີຍ ເປັນຫຍັງທຸກຄືນໂຕຄືນອນເດິກ? ເຮົາມີເລື່ອງຫຼາຍເລື່ອງໃຫ້ຄິດເລີຍ. ເລື່ອງຫຍັງອີກສ່ຽວເອີຍ? ມຶງຢ່າບອກກູເດ້ວ່າເລື່ອງຜູ້ສາວ. ເອີ ກໍຄືຊິແມ່ນແຫຼະ. ເລະ ໂຕກໍຄິດເບິ່ງດີໆດູ ໂຕຢ່າໄປເສຍເວລາກັບເລື່ອງບໍ່ເປັນເລື່ອງຫັ້ນນະ. ປີນີ້ໂຕກໍຮຽນປີ 3 ແລ້ວໃດ໋ ຈັ່ງໃດໂຕຊິຮຽນຈົບ. ເອີ. ເຮີ້ຍ ບອຍ ກູຖາມມຶງແທ້ເດີ ມຶງຄືມັກມາຫຼິ້ນເກມແທ້ຫວາ? ສົນໃຈໂລກພາຍນອກແມ້. ໂອ້ ຍອມ ຍອມ ຍອມ. ເອະ ຊິໄປໃສ? ເຮົາວ່າຊິຂຶ້ນຫ້ອງເຄມີ ວ່າໄປເອົາລົງໝໍເລະ ຢ່າລືມຂາດໂຮງຮຽນຫຼາຍ. ດີລະ ເຮົາກໍຄິດຮອດມັນຫັ້ນແຫຼະ 3 ປີແລ້ວ ຮຽນນຳມັນ. ເອີ ເຫັນມັນມາໂຮງຮຽນສອງສາມມື້ອາທິດໜຶ່ງ ອາຈານກໍອ້າຍ ເປັນແນວນີ້ ໝໍຄືຊິບໍ່ຈົບ. ເອີ ບໍ່ປຶກສາເລື່ອງແກ້ໄຂ. ກໍພໍດີເລີຍ ໝໍບອຍກໍຢູ່ເທິງ ເຮົາຂຶ້ນໄປຫາເລີຍເນາະ. ຈັ່ງໃດບອຍ? ເຮັດຫຍັງຢູ່? ເຮັດບົດງານເລີຍ. ເຈຄອບ ບອຍ ອັນ ກູມີເລື່ອງຢາກລົມນຳນະ ກ່ຽວກັບບັກເລະນີ້ນະ. ອັນ ອາຈານນັ້ນ ກູໄປຖາມວ່າມັນເປັນຫຍັງມັນຈຶ່ງຂາດໂຮງຮຽນ. ອັນ ເຮົາຊິເຮັດຈັ່ງໃດກ່ຽວກັບມັນນີ້ ຊິຊ່ອຍມັນໄດ້ແນວໃດ ຊິໃຫ້ມັນຈົບຂອງເຮົານີ້? ເອີ ກູກໍເຫັນຢູ່ທຸກມື້ນະ. ນີ້ກໍແຫຼະ ວ່າມັນມັກເມືອກ່ອນເຮົາ ຄັນເຮົາຊິເຂົ້າໄປລົມມັນ ມັນກໍເມືອກ່ອນ. ມື້ນັ້ນເຮົາໄປຫາມັນນະ ມັນກໍບໍ່ເປີດປະຕູໃຫ້ກູອີກ ຈັກມັນເຮັດຫຍັງຢູ່ໃນ. ເອີ ຊັ້ນກໍໂທເອີ້ນມັນຕິ ມາລົມລອງເບິ່ງ. ອັນ ບອຍ ຊັ້ນໂຕໂທຫາເບເບິ່ງ ບອກໃຫ້ມັນມາຫາເຮົາເລີຍ ຢູ່ຫ້ອງສະໝຸດນີ້ນະ. ໂອເຄ ດຽວໂທຫາມັນ. ໄປໄໝເຮີ້ຍ? ເອີ ຊັ້ນກູຊິໄປ. ຮັລໂຫຼ ເອີ ກູນອນຢູ່ຫ້ອງເລີຍ. ເປັນຫຍັງຄືຊິມາຫາກູວະ? ບໍ່ ມາຫາເຮົາດູ ຢູ່ຫໍສະໝຸດ ເຮົາມີວຽກລົມນຳໂຕ. ເອົ້າ ເລື່ອງຫຍັງ ມຶງຄືບໍ່ມາດຽວນີ້ໂລດ? ຄືຟ້າວໄປນຳບັກນີ້. ມາຫາເຮົາກ່ອນ ຊຸມບັກເອ ບັກເຈຄອບ ມັນກໍຢູ່ນີ້ແຫຼະ. ວ່າ ເອີ ຊັ້ນດຽວກູໄປ. ສະໝອງສົມຫຼາຍພວກນີ້. ອົາເລ. ໂອ້ ຈັ່ງໃດ? ເອົາ ມື້ນັ້ນໂທຫາໂຕ ໂຕຄືບໍ່ອອກມາກໍ? ມື້ນັ້ນວ່າ ໂອ້ຍ ມື້ນັ້ນຂໍໂທດຫຼາຍໆ ມື້ນັ້ນເຮົາວາງໂທລະສັບແລ້ວເຜີຫຼັບຕໍ່ນະ. ເຮົາຊິເອີ້ນມາຖາມໂຕ ໂຕຂາດໂຮງຮຽນດູກໍ ອາຈານເອີ້ນໄປຫານະ. ແມ່ນບໍ່? ເອົາ ເອີ້ນໄປເຮັດຫຍັງ? ກໍແລ້ວບອກໂຕຂາດໂຮງຮຽນດູເນາະ. ຄົນອື່ນກໍຂາດຄືກັນແຫຼະ. ຕັ້ງໃຈມາໂຮງຮຽນໄດ້ແໝ. ໂອ້ຍ ຕັ້ງໃຈເຮັດຫຍັງເກາະ ສ່ຽວເອີຍ ຈັ່ງໃດເຮົາກໍຈົບນະ. ໂອ້ຍ ເຮົາເປັນຫ່ວງໂຕ ເຫັນວ່າໂຕເປັນໝູ່ເຮົານະ ຈັ່ງໃດຊິບໍ່ຈົບ ມັນຍາກໃດ໋. ໂອ້ຍ ເຊົາໆ ສ່ຽວ ວຸ່ນວາຍເລື່ອງແນວນີ້ນະ ເຊົາໆ. ຈັ່ງໃດເງິນຂ້ອຍນະ ຕິດໜີ້ ຢາກມາຖ້າບໍ່? ໃຫ້ມັນລອດ ໃຫ້ມັນລອດ ຂ້ອຍຍັງບໍ່ມີເງິນນະຂ້ອຍ. ໃຫ້ມັນລອດ. ເງິນນະຢູ່ໃສ? ໃຫ້ມັນລອດ. ດຽວນີ້ຍັງໃຊ້ເປັນຕາດິນບໍ່? ຂ້ອຍຂໍເວລາຄື 2-3 ອາທິດ. 2-3 ອາທິດ ນີ້ມັນ 2-3 ເດືອນແລ້ວ. ເອົ້າ ເຮີ້ຍ ເປັນຈັ່ງຊີ້ນີ້ ເຮົາຊິໄປຊ່ວຍເຂົາໄປ. ເຮີ້ຍ ມາເຮັດຫຍັງກັບໝູ່ກູ? ຮະ? ມີບັນຫາຫຍັງ? ເປັນຫຍັງໂຕຄືມາຕີໃຫ້ເລກ? ມັນຕິດໜີ້ເຮົາ. ຕິດໜີ້? ມັນເປັນຕິດໜີ້ເລື່ອງຫຍັງ? ພະນັນບານ. ເທົ່າໃດ? 500,000. ໂອ້ຍ ສ່ຳນັ້ນພໍໄດ້ກໍໄດ້ລະ. ເອົາເງິນມາ ແລ້ວຂ້ອຍຊິປ່ອຍ. ໄປມັນ. ໄປສ່ຽວ. ຄັບ ປຸກແມ່ມຶງ. ເຮີ້ຍ ມາເຮັດຫຍັງກັບໝູ່ກູ? ຮະ? ມີບັນຫາຫຍັງ? 5 ປີແລ້ວນະ ປີແລ້ວນະ. ຮະ? ທຳໄມເຫລອ? ມັນກໍຕິດໜີ້ ໄດ້ບໍ່? ຕິດໜີ້ ມັນບອກ ໂອ້ຍ ສ່ຳນັ້ນພໍໄດ້. ເອົາເງິນມາ ແລ້ວຂ້ອຍຊິປ່ອຍ. ເຮີ້ຍ ມາຖ່າຍເຫັນກະເປົາເງິນເຮັດຫຍັງ? ໃຊ່ເຫລອ? ໃຊ່ເຫລອ? ປ່ອຍມັນ ເລີຍ ຕັດເອົາເລີຍ. ບໍ່ແລ້ວລະ.